ສະບາຍດີທຸກຄົນ, ມື້ນີ້ມາພໍ້ກັບມິສເຕີໝີຄືເກົ່າ, ຊິພາທຸກຄົນໄປເບິ່ງວິທີຫໍ່ເຂົ້າຕົ້ມ. ກ່ອນອື່ນເບິດ ເຮົາກໍມາກະກຽມໃບຕອງ ແລ້ວກໍໜຶ້ງໝາກຖົ່ວເຫຼືອງໃຫ້ສຸກ, ໜຶ້ງເຂົ້າ ແລ້ວນຳໝາກຖົ່ວເຫຼືອງມາປຸງແຕ່ງ ແລ້ວບົດໃຫ້ລະອຽດ ເພື່ອເຮັດໃຈເຂົ້າຕົ້ມເດີທຸກຄົນ. ແລ້ວກໍມາຕັ້ງໝໍ້ ເອົາກະທິລົງໄປເພື່ອຂົ້ວເຂົ້າເດີ ໃຫ້ມັນເຂົ້າກັນລະອຽດ ເພື່ອເພີ່ມຄວາມມັນຄວາມຫອມໃຫ້ແກ່ເຂົ້າທີ່ເຮົາຈະມາເຮັດເຂົ້າຕົ້ມມື້ນີ້. ຫຼັງຈາກທີ່ເຮົາກະກຽມເຄື່ອງແລ້ວເບິດແລ້ວເນາະທຸກຄົນ, ເຮົາກໍຈະພາກັນໄປຫໍ່ເລີຍ. ນອກຈາກວຽກຫໍ່ເຂົ້າຕົ້ມແລ້ວ, ເຮົາກໍຈະພາທຸກຄົນໄປເບິ່ງວິທີການຍ້າຍຫໍ່ເຂົ້າ ໃຫ້ແກ່ບັນພະບຸລຸດທີ່ສູນເສຍໄປແລ້ວ, ໃຫ້ແກ່ດວງວິນຍານທີ່ລ່ວງລັບໄປແລ້ວ ຫຼືວ່າເຈົ້າກຳນາຍເວນຕ່າງໆ ໃຫ້ໄດ້ມາຮັບເອົາຜົນບຸນຜົນທານ ຫຼືວ່າໄດ້ມາກິນຫໍ່ເຂົ້າທີ່ໄດ້ຕັ້ງໃຈເຮັດໃຫ້ໃນມື້ບຸນຫໍ່ເຂົ້າປະດັບດິນນີ້ເນາະທຸກຄົນ. ຫຼັງຈາກທີ່ຍ້າຍຫໍ່ເຂົ້າຢູ່ວັດແລ້ວເນາະທຸກຄົນ, ເຮົາກໍຈະກັບເມືອເຮືອນແລ້ວ ໄປຍ້າຍຢູ່ເຮືອນ ເພື່ອໃຫ້ເຈົ້າຖິ່ນເຈົ້າຖານເພິ່ນໄດ້ຮັບຮູ້ນຳ ໄດ້ກິນນຳເນາະທຸກຄົນ. ອັນນີ້ກໍເປັນອີກວຽກໜຶ່ງທີ່ສຳຄັນເນາະ ແລ້ວກໍປະຖິ້ມບໍ່ໄດ້. ຫຼັງຈາກທີ່ວ່າເຮົາຍ້າຍແລ້ວ ຕື່ນເຊົ້າມາເຮົາກໍຈະໄປໃສ່ບາດຢາດນ້ຳ ເພື່ອໃຫ້ໄດ້ຜົນບຸນອັນສູງສຸດແກ່ເຮົາເອງ ແລະ ແກ່ຜູ້ທີ່ລ່ວງລັບໄປແລ້ວເນາະທຸກຄົນ. ເຊິ່ງນີ້ກໍເປັນອີກຮີດຄອງປະເພນີອັນໜຶ່ງທີ່ດີງາມຂອງຊາວລາວເຮົາເນາະ ທີ່ວ່າໄດ້ຮັກສາມູນເຊື້ອນີ້ໄວ້. ຫຼັງຈາກທີ່ວ່າໃສ່ບາດແລ້ວ ເຮົາກໍຈະມາພາທຸກຄົນໄປເບິ່ງວິທີການເຮັດເຮືອໄຟ ເອ້ເຮືອໄຟ ເພື່ອຈະໄດ້ກະກຽມໄຕ້ເຮືອໄຟໃນຕອນແລງຂອງມື້ໃສ່ບາດແລ້ວ. ນີ້ກໍຈະເປັນບັນຍາກາດການໄຕ້ເຮືອໄຟເນາະທຸກຄົນ ທີ່ວ່າເຮົາເຄີຍເຮັດມາ ໄຕ້ມາຕັ້ງແຕ່ຍັງນ້ອຍ ພໍ່ແມ່ເພິ່ນພາເຮົາເຮັດເນາະທຸກຄົນ. ເຮົາກໍຈະເຫັນເດັກນ້ອຍຜູ້ໃຫຍ່ມາເຕັມວັດ ເພື່ອມາໄຕ້ເຮືອໄຟໃຫ້ຮຸ່ງເຮືອງເຫຼືອງເຫຼື້ອມຢູ່ພາຍໃນວັດຂອງເຮົາເນາະ. ແລະ ສຸດທ້າຍນີ້ກໍຂໍຝາກຕິດຕາມ ຝາກກົດໄລກົດແຊແດ່ເດີທຸກຄົນ ແລ້ວກໍຂໍຂອບໃຈທຸກຄົນທີ່ເຂົ້າມາເບິ່ງ ມາກົດໄລ ກົດແຊ ກົດຕິດຕາມໃຫ້ມິສເຕີໝີ. ຈົ່ງມີແຕ່ຄວາມສຸກ. ຂໍຂອບໃຈ. ບາຍບາຍ.